ຫ້ຊື່ມາວ່າ ບຶງໂທລະພາບ. ບຶງໂທລະພາບວ່າເຊັ່ນ ມື້ໃດມື້ດີ ແມ່ກໍໄດ້ໃຊ້ລູກສາວທີ່ກຳລັງເບິ່ງໂທລະພາບ ກໍມັນເມົາກັນຢູ່ລະກັບຕິດຮູບເງົາເນາະ. ທາງແມ່ກໍເລີຍເວົ້າຂຶ້ນວ່າ ເອີ ອີຫຼ້າເອີຍ ອັນມຶງກໍໄປໝ້າເຂົ້າໃຫ້ແມ່ກ່ອນເດີລູກ ອັນມື້ອື່ນກູຊິລຸກໃສ່ບາດວັນເກີດກູ. ວັນເກີດເພິ່ນ. ທາງລູກສາວໄດ້ຍິນຊັ້ນກໍເລີຍເວົ້າຂຶ້ນວ່າ ເຮີ້ຍ ແມ່ກໍໄດ້ ຢ່າພ້າວ ຍັງສາກດຽວກໍຊິຈົບແລ້ວແຫຼະ ພະເອກມັນຊິມາພໍ້ນາງເອກນີ້ ຢ່າພ້າວ ແມ່ກໍໄດ້ ວ່າຊັ້ນ. ທາງອີແມ່ນີ້ກໍ ເປີ້ ຂັດໃຈຫຼາຍ ຢ້ານລູກລືມ ເລີຍເວົ້າຂຶ້ນວ່າ ອັນແຫຼະ ມຶງກໍໄປໝ້າກ່ອນຕາ ວ່າຈັ່ງໃດກໍລືມ ມັນຮອດຕອນໃດຫັ້ນ ມຶງກໍມອດໄວ້ກ່ອນເດ້ ແລ້ວຄ່ອຍມາເປີດເບິ່ງໃໝ່. ເລື່ອງນີ້ໃຫ້ຊື່ມາວ່າ ເປັນນາຍບ້ານ. ເປັນນາຍບ້ານ ຄຶດໄດ້ຄຶດດີ. ສາວເມືອງຫຼວງນີ້ກໍມາເປັນໃພ້ທາງໃຕ້ຊັ້ນແຫຼະ. ມື້ໜຶ່ງນ້ອງໃພ້ເຫັນລຸງຍ່າງຂາດ່ຽງເດືອງດັບເດືອງດັບ ຄືຄົນຂາມີບັນຫານີ້ແຫຼະ. ນ້ອງໃພ້ກໍເລີຍຖາມວ່າ ລຸງ ລຸງ ເຈົ້າເປັນຫຍັງຫັ້ນນະບໍ່ລຸງ? ຖາມຈັ່ງຊັ້ນ ລຸງກໍບໍ່ຫຼາຍເລື່ອງ ມາດເພິ່ນແດ່ ເວົ້າຂຶ້ນວ່າ ຫ້ວຍ ເປັນນາຍບ້ານແລ້ວເອີຍເນາະ. ອັນນ້ອງໃພ້ເລີຍເວົ້າອີກວ່າ ອັນນ່າ ອັນ ບໍ່ແມ່ນນາ ອັນ ນີ້ນາ ອັນຂາເຈົ້າຫັ້ນເປັນຫຍັງ? ທາງລຸງກໍຕອບໄປແບບມາດເຂັ້ມອີກວ່າ ຫ້ວຍ ລຸງເປັນນາຍບ້ານ ຂາມັນກໍເປັນຂານາຍບ້ານຄືກັນນັ້ນແຫຼະເວີຍ. ມາໃນທ້ອງເລື່ອງ ເອົາຂ້ອຍ. ຊື່ເລື່ອງວ່າເອົາຂ້ອຍວ່າເຊັ່ນ ມື້ໃດມື້ດີຊະລະໃດ ຜູ້ຜົວນີ້ກໍ ເປີ້ ເມື່ອຍແລ້ວ ເມື່ອຍອົດເມື່ອຍທົນກັບເມຍ ຍ້ອນເມຍຂີ້ຄ້ານ ວຽກບໍ່ງານການບໍ່ເຮັດ ນອນເວັນຕື່ນສວຍ ທຸກຢ່າງແມ່ນຜົວໝົດ. ໃນຫັ້ນກໍຈຳເປັນໄດ້ຮ້ອງເຈົ້າໂຄດລຸງຕາທັງສອງກ້ຳສອງຝ່າຍມາສຶກສາອົບຮົມ. ຜົວນີ້ຈັ່ງໃດກໍຊິບໍ່ເອົາລະ ເມຍເປັນແບບນີ້ນະ. ຜົວເລີຍເວົ້າຂຶ້ນກ່ອນວ່າ ເອີ ເຮົານີ້ກະບໍ່ໄດ້ແລ້ວ ພະເຈົ້າໂຄດລຸງຕາເອີຍ ຍາຫົ່ມເອີຍ ເມຍເຮົານີ້ວຽກບໍ່ງານການບໍ່ເຮັດ ວຽກບ້ານກໍບໍ່ເຮັດ ຖ້ວຍບ່ວງຂວງແຈ້ງກໍບໍ່ລ້າງບໍ່ຊ່ວຍ ທຸກຢ່າງລະໃຊ້ແຕ່ຂະນ້ອຍເຮັດ ຄືຂະນ້ອຍເປັນຂ້ອຍນີ້ ວ່າຊັ້ນຊະ. ທາງເວົ້າປຶບ ເຖົ້າແກ່ແນວໂຮມກໍເລີຍເວົ້າຂຶ້ນວ່າ ມັນແມ່ນບໍ່ລະ ອີນາງ ມຶງກໍຄືບໍ່ເຮັດອີຫຍັງແດ່ຊັ້ນນະ ໃຊ້ແຕ່ຜົວຫັ້ນຫວາ ກໍບໍ່ເປັນຕິບໍ່ແນວນີ້ນະລູກເອີຍ. ເຮັດໃຫ້ອີສ້າງເປັນເຮືອນເປັນຊານໄດ້ ເຮືອນສາມນ້ຳສີ່ນະລູກ ວ່າຊັ້ນ. ທາງຜູ້ເມຍນີ້ກໍ ໂອ້ ກໍຂັດໃຈ ກໍເລີຍເວົ້າຂຶ້ນວ່າ ເອີ ອັນນີ້ຂະນ້ອຍກໍຊິຂໍເວົ້າ ຢ່າສູ່ຟັງແຕ່ຂ້າງດຽວ ຟັງເຮົາກ່ອນ. ຄືວ່າເຮົາກໍປະຕິບັດຕາມສັນຍາທຸກຢ່າງ ກ່ອນຊິເອົາກັນກັບລາວ ເຮົາກໍເລີຍຖາມ ເອົາຂ້ອຍບໍ່? ເຮົາກໍຕອບວ່າເອົາ ລາວຊິໃຫ້ເຮົາເຮັດຈັ່ງໃດຊະ? ລາວຮັກອາສາສະໝັກເປັນຂ້ອຍເດ້ ເຮົາກໍເອົາລາວ.